ບໍ່ ແບກຢູ່ບ້ານນີ້ ບັກໜັກໆ ໃຫ້ເພິ່ນ ແບກເອງ ຮອດບ່ອນກໍປົງ ປົງຂຶ້ນເລີຍ ແຕກກະສອບ. ເຂົາເອົາໃສ່ລົດໄປແມ່ນບໍ່? ບໍ່ ແບກໃສ່ບ້ານນີ້ແຫຼະ. ແບກລົງຈາກເຮືອນບໍ່ ຫຼືວ່າແນວໃດ? ແມ່ນ ມາຈາກເຮືອນ ແລ້ວກະເອົາໄປບ່ອນເຂົາເຈົ້າສີໃຫ້ເດ້. ໄດ້ບໍ່? ມາ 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 ມາບຸນຍູ້ໃຫ້ກໍໄດ້ ມາ ມານ້ອງປອບ ມາພີ້ ມາ ຢ້ານເຮືອນລາວຫັກກໍພໍແລ້ວເນາະ. ເອົ້າ ໜຶ່ງ ສອງ ສາມ ເຮີ້ຍ ໄດ້ບໍ່? ໄດ້ ມັນເກາະບໍ່ນີ້ນະ? ເອົ້າ ເອີຍ ເອີຍ ບໍ່ຂຶ້ນນຳໄດ໋ ຢ້ານຫັກ. ມາອອກ ມາອອກ ຮະ? ມາອອກ ມາ ນີ້. ເອົາ ພີ່ນ້ອງເອີຍເນາະ ມື້ນີ້ກະເຂົ້າມາຫາທາງນ້ອງປອບກ່ອນເນາະ ກະບໍ່ໄດ້ເຂົ້າມາຫຼາຍມື້ແລ້ວພີ່ນ້ອງເອີຍ. ຖືວ່າຝົນຕົກກະ ໂອ້ ພີ່ນ້ອງເອີຍເນາະ ໄຫຼເຊາະເຂົ້າມາເລີຍ ໝ່ອງໜຶ້ງເຂົ້າໜຶ້ງນ້ຳລາວ ພີ່ນ້ອງເອີຍ ຍ້າຍເຂົ້າໄປທາງໃນແຫຼະເນາະ ເພາະວ່າຝົນຕົກແຮງເຕີບ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະຊິລົງມາອີກເດີ ພີ່ນ້ອງເອີຍເນາະ. ຝົນມາມື້ນີ້ຄືບໍ່ເຫັນເສົາ ເພິ່ນເອົາຍ້າຍໄປໄວ້ໃສລະ ພີ່ນ້ອງເອີຍເນາະ. ເຫັນແຕ່ຕີນມັນເນາະ ເພາະວ່າໄວ້ນີ້ມັນຕາກຝົນຕາກຫຍັງເນາະ ເພິ່ນເຄື່ອນທີ່ຍ້າຍໄປທາງໃດ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ເອົາ ພໍດີມື້ນີ້ເນາະ ບ່າວບຸນກະໄດ້ຮັບເປັນສະພານບຸນໃຫ້ທາງອ້າຍເນາະ ອ້າຍໃຈດີຈາກຕ່າງປະເທດ ຫຼືວ່າ USA ເນາະ ອ້າຍລອງເນາະ ໃຫ້ທາງບ່າວບຸນຊື້ເຂົ້າສານ ແລ້ວກະເປັນໝີ່ ປາກະປ໋ອງ ໄຂ່ເນາະ ມາໃຫ້ທາງນ້ອງປອບກ່ອນເນາະ. ດຽວ ອັນນີ້ດຽວບ່າວບຸນເບິ່ງກ່ອນ ພີ່ນ້ອງເນາະ ເສົາເພິ່ນຢູ່ທາງໃດເນາະ. ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງອ້າຍລອງເດີເນາະ ທີ່ຝາກເງິນຈຳນວນນີ້ມາຊື້ເຂົ້າໃຫ້ກັບນ້ອງປອບເນາະ ເປັນໝີ່ປາກະປ໋ອງເນາະ. ທາງອ້າຍເພິ່ນວ່າຢາກຊື້ໃຫ້ທາງຄອບຄົວນ້ອງປອບເນາະ ເພາະວ່າເຂົ້າລາວກໍຍັງບໍ່ໄດ້ຫຼາຍເນາະ ກໍຊື້ມາຊອນໆໃຫ້ນ້ອງເພິ່ນເນາະ. ຈັ່ງໃດກໍຂອບຄຸນຂອບຄຸນ ຂໍໃຫ້ອ້າຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ ບໍ່ວ່າຊິທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີອ້າຍເດີເນາະ. ສາທຸເນາະ. ເອົາ ສາພີ່ນ້ອງ ດຽວຈັ່ງໃດກໍໄປຫາທາງນ້ອງປອບກ່ອນ ພີ່ນ້ອງເອີຍເນາະ ຖາມເບິ່ງເລື່ອງລາວເສົາກ່ອນ ພີ່ນ້ອງເອີຍເນາະ ເປັນຈັ່ງໃດ ຢູ່ໃສ ພີ່ນ້ອງເອີຍ ທາງນ້ອງປອບເຮົາ. ໄປຫານ້ອງປອບກ່ອນເນາະ ເປັນຈັ່ງໃດ ພີ່ນ້ອງເອີຍ. ຄືເຫັນແຕ່ຕີນເສົາບາດນີ້ເນາະ. ໂອ້ ຖາມວ່າເສົາໄປໃສແລ້ວເນາະ ໄປໃສລະເສົານະ? ສະບາຍດີ ສະບາຍດີເນາະ. ເຂົາລັກແລ້ວເນາະ ລັກໄປແລ້ວ ບໍ່ໄດ້ເຂົ້າມາເດ້. ໃຊ່ເນາະ ປະໄປເຫິງໂພດ ບໍ່ເຫັນເສົາຊ້ຳບາດນີ້. ໂດຍ ໂອ້ຍເນາະ ໂດຍ ຍ້າຍແຕ່ເຫິງນະ? ບໍ່ ຫາກະຍ້າຍວານນີ້ນະ. ອັນນີ້ນະ? ແມ່ນ ໄປເອົາປະໄວ້ຢູ່ຕາຫຼັງເຮືອນນ້າບ່າວ. ເອີ ຄຽງຫັ້ນເລີຍ. ໂດຍ ເພາະວ່າໄວ້ນີ້ຝົນຕົກລົງມາເນາະ. ແມ່ນ ນ້ຳຖ້ວມແດ່ເດ້ເນາະ. ໂດຍ ໃຜຍ້າຍໃຫ້ນະ? ທາງນ້າບ່າວ ແລ້ວກໍຄົນຢູ່ບ້ານນີ້ ກະອັນນັ້ນຢູ່ຊ່ອຍຫັ້ນແຫຼະ ຈັບຊ່ອຍກັນຫັ້ນແຫຼະ. ຈັກຄົນຍ້າຍໃຫ້? ກະຫຼາຍຄົນເຕີບ ຫຼາຍຄົນຢູ່. ໂດຍ ໂອ້ ຍ້າຍໄປພຸ້ນເນາະ ໄປເບິ່ງກ່ອນເນາະ ບ່ອນເພິ່ນເອົາໄວ້ກະຊິໄຄແດ່ເນາະ. ໂດຍ ຍ້າຍມານີ້ພີ່ນ້ອງເອີຍເນາະ ເສົາເຮືອນນ້ອງປອບ. ເອົາໄວ້ຕາລາງກ່ອນເນາະ ເພາະວ່າມີແຕ່ເສົາກ່ອນເດ້ເນາະ. ແມ່ນ ໂດຍ ໂອ້ ບໍ່ໄດ້ມາຫຼາຍມື້ ເພິ່ນເຮັດຫ້ອງນ້ຳບ່ອນນີ້ໄດ້ເນາະ. ແມ່ນ ເອີ ມາຈັກມື້ລະ 3-4 ມື້ເນາະ. ໂດຍ ບັດນີ້ເພິ່ນຊິເຮັດຫ້ອງນ້ຳຕັນໝ່ອງຈອດລົດຫັ້ນ. ໂດຍ ແລ້ວກໍເຈາະນ້ຳເນາະ. ໂດຍ ເອີ ເຈາະນ້ຳບາດານພີ່ນ້ອງເອີຍ. ໂດຍ ເນາະ ແພງບໍ່ເພິ່ນເຈາະເທົ່າໃດ? ກໍບໍ່ຮູ້ຄືກັນ. ບໍ່ຮູ້ເນາະ. ໂດຍ ໂດຍ ອັນໝ່ອງໜຶ້ງເຂົ້າກໍຍ້າຍເຂົ້າໃນນັ້ນຕິ? ຮະ? ຝົນຕົກເດ້. ໂດຍ ຫາກະຍ້າຍນີ້ບໍ່ ຫຼືວ່າຈັ່ງໃດ? ກະຕັ້ງແຕ່ຝົນຕົກຫັ້ນແຫຼະ ແລ້ວກະຍ້າຍເຂົ້າມາເຮັດກິນຢູ່ໃນ. ມັນບໍ່ໄດ້ ໝ່ອງນີ້ມັນ ແມ່ນ ເປັນໝ່ອງຄອງນ້ຳພໍດີນີ້ເນາະ. ແມ່ນ. ໄຫຼລົງມານີ້ເລີຍ. ໂດຍ. ຖືວ່າໄຫຼເຂົ້າຕາລ່າງ. ໂດຍ. ໝ່ອງນັ້ນກໍໄຫຼເຂົ້າຄືກັນ. ໂດຍ. ຍ້າຍເຂົ້າໄປຫັ້ນບາດນີ້. ໂດຍ. ເນາະ ບ່ອນໜຶ້ງເຂົ້າລາວ. ໂດຍ. ຖ້າວ່ານັ້ນກໍລວດເບິດເລີຍນະແຖວນີ້ເນາະ. ໂດຍ. ໄຫຼເບິດເລີຍ ແຖວນີ້ແມ່ນເປັນຄອງນ້ຳໄຫຼລົງມາພຸ້ນເລີຍ. ແມ່ນ. ເບິດເລີຍເນາະ ເນາະ. ໂດຍ. ບ່ອນໜຶ້ງເຂົ້າລາວ. ໂດຍ. ໄດ້ໄປເສຍຫຍ້າຢູ່ບໍ່ມື້ນີ້? ໄປ. ຫື? ຫາກະມາ. ຫາກະມານີ້? ໂດຍ. ພັກກິນເຂົ້າກິນຫຍັງລະ? ກິນແລ້ວ. ໄດ້ຫຍັງກິນ? ກິນໝີ່. ກິນໝີ່. ໂດຍ. ໂອ້ ເນາະ ກິນແຕ່ໝີ່ແຫຼະ. ໂດຍ. ສະດວກສະບາຍ ຈຸໄຟແລ້ວຕົ້ມໂລດ. ໂດຍ. ຕອນແລງໄດ້ໄປອີກບໍ່? ບໍ່ໄດ້ໄປ. ບໍ່ໄດ້ໄປ. ແມ່ນ. ຄຶ້ມໆ ຝົນຊິລົງອີກແລ້ວນີ້. ແມ່ນ. ເນາະ. ໂດຍ. ຝົນຊິຕົກອີກແລ້ວພີ່ນ້ອງ. ໂດຍ. ເພາະວ່າແຈ້ງເຕືອນມາກໍຊິຕົກຢູ່ນະ. ໂດຍ. ເນາະ ເຫັນບໍ່ ມືດແດດປີ້ໆມາເລີຍ. ໂດຍ. ເອົາເນາະ ດີແລ້ວເນາະ ໄດ້ຍ້າຍເສົາເຂົ້າມາໃນແລ້ວເນາະ. ແມ່ນ. ຍ້າຍມາແລ້ວນີ້. ໂດຍ. ເກົ້າຕົ້ນ ຍ້າຍເຂົ້າມານີ້ຮຽບຮ້ອຍພີ່ນ້ອງເອີຍ. ໂດຍ. ເນາະ ເພາະວ່າຍັງບໍ່ທັນມີຫຍັງມາເພີ່ມເຕີມເດ້. ໂດຍ. ເປັນຈັ່ງໃດສະເລື່ອງໄຟມາ? ກະຖ້າໃຫ້ເພິ່ນມາມື້ວັນທິດນີ້ກ່ອນ. ອັນຜູ້ເຂົ້າໄຟຫັ້ນບໍ່? ໂດຍ. ວ່າມື້ອື່ນລະຊິ ຄັນນ້າບ່າວວ່າງ ໃຫ້ນ້າບ່າວຂ້ອຍຫັ້ນເອົາໄປລົງ ໄປເຮັດອັນນັ້ນເດ້ ໄປເຮັດໃບສະໜຸບຂົວຫັ້ນ. ໂດຍ. ຂອງເຈົ້າຫັ້ນບໍ່? ໂດຍ. ໄປເຮັດໃບສຳມະໂນຄົວ. ໂດຍ. ເຮັດເຫຼັ້ມໃໝ່ເນາະ. ໂດຍ. ຖ້າບໍ່ມີໃບສຳມະໂນຄົວນີ້ ມັນເຂົ້າບໍ່ໄດ້ບໍ່? ກໍບໍ່ຮູ້ຄືກັນ ເພາະວ່າເພິ່ນຕ້ອງເບິ່ງໃບສະໜຸບຄົວເຮົາກ່ອນບໍ່? ຫຼືວ່າແນວໃດ? ໂດຍ. ເພາະວ່າຕົວນັ້ນເປັນເຫຼັ້ມເກົ່າ. ໂດຍ. ປ່ຽນຫົວເນາະ ວ່າງ່າຍ. ໂດຍ. ມັນເບິດອາຍຸມັນແລ້ວເດ້. ແມ່ນ. ຕອນປ່ຽນນະ ເຮົາບໍ່ໄດ້ປ່ຽນເນາະ. ໂດຍ. ໄປເສຍຫຍ້າເສຍຕອງຄືເກົ່າລາວກໍໄດ້ເນາະ. ໂດຍ. ຍັງອີກຫຼາຍມື້ຢູ່ວ່າຊິແລ້ວເນາະ. ແມ່ນ. ໄປຈັກຄົນຊະມື້ນີ້? ນີ້ຫັ້ນທາງແມ່ຂ້ອຍໄປຢູ່ສວນ ໂຕຢູ່ບ້ານວັງເອີຍ ເພິ່ນໄປຜູ້ດຽວ ແລ້ວເພິ່ນໃຫ້ຂ້ອຍເສຍຫຍ້າແຖວບ້ານນີ້ແຫຼະ ເພາະວ່າມັນອອກແລ້ວເດ້. ສ່ວນໂຕບ່ອນເຮືອນນີ້ ແຖວເຮືອນ. ໄປບ້ານວັງເອີຍນີ້ ໄປອັນນ່າ ໄປເສຍຫຍ້າຂອງໃຜ? ຂອງຂ້ອຍເອງ. ຂອງເຈົ້າ? ໂດຍ. ອໍ ໄປປູກຂອງ ອັນ ດິນໃຜນັ້ນນະ? ຮະ? ໄປປູກດິນໃຜ? ດິນແມ່ຂ້ອຍ. ດິນແມ່ເຈົ້າ? ໂດຍ. ອໍ ປູກມັນນີ້ເຫລອ? ໂດຍ. ຫຼາຍເຕີບບໍ່? ກະບໍ່ຫຼາຍ ໜ້ອຍຄືກັນ ແຕ່ຢູ່ຫັ້ນລະມັນຊິງາມ. ເຂົ້າໄປໃນພຸ້ນເດ້ເນາະ. ໂດຍ. ກໍເລີຍໄປຜູ້ດຽວ. ໂດຍ. ໂດຍ. ເອົາ ມື້ນີ້ກະໄປເສຍຫຍ້າຫາກະມາແລ້ວກໍໄດ້ເນາະ. ໂດຍ. ພັກກິນເຂົ້າກິນນ້ຳເນາະ. ໂດຍ. ເນາະ ມີແຕ່ວ່າມື້ນີ້ປ້າບຸນມີເຂົ້າມາໃຫ້ ແມ່ນບໍ່? ໂດຍ. ຍັງຫຼາຍຢູ່ບໍ່ເຂົ້າເຈົ້າ? ກະຍັງຫຼາຍຢູ່ ແຕ່ກະກິນນຳແດ່. ຍັງບໍ່ເຂົ້າ ອັນເຂົ້າສານ ອັນເຂົ້າເປືອກຕອນນີ້ເຫຼືອຈັກເປົາ? ເຂົ້າເປືອກບໍ່? ໄດ້ບໍ່ປະມານ ໄປເບິ່ງໄປ ມີຢູ່ນີ້ເບິດແລ້ວຫວາ? ບໍ່ ແມ່ນ ຮະ? ແມ່ນແລ້ວ. ຮຶບ ເນາະ ຂ້ອຍ ໂອ້ ນອນບໍ່ນະ? ແມ່ນ. ເຫຼືອເທົ່ານີ້ແລ້ວຫວາ? ແມ່ນ. ຈັກເປົາ? ນ້ອງກິນແລ້ວບໍ່ເອົາໄວ້. ກະບໍ່ຫຼາຍ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ເກົ້າ ອັນນີ້ກໍແມ່ນແລ້ວຫວາ? ແມ່ນ. 10 11 12 ບໍ່? ແມ່ນ. 12 ເປົາ. ໂດຍ. ແຕ່ວ່າມັນເປັນເຂົ້າເປືອກເນາະ. ໂດຍ. ໂດຍ ເພາະວ່າຊື້ເດ້ ເປັນເຂົ້າຊື້ເນາະ. ໂດຍ. ເພາະວ່າເບິດອັນນີ້ກະແມ່ນໄດ້ຫາຊື້ແບບ ໂດຍ ອັນນັ້ນແຫຼະ ແມ່ນ ຫາຊື້ວ່າເປັນກະສອບເປັນໂລເນາະ. ໂດຍ. ຖ້າສົມມຸດວ່າຄືອັນນີ້ນີ້ກິນນີ້ເບິດເດືອນໃດ ຖ້າວ່າເຮົາບໍ່ໄດ້ຊື້ຕໍ່ເລີຍ? ກະບໍ່ຮູ້ຄືກັນ ອາດຊິປະມານ 2 ເດືອນບໍ່ ຫຼື 3 ເດືອນ ປະມານຫັ້ນແຫຼະ ອາດຊິບໍ່ຮອດ ເພາະມັນເປັນເຂົ້າເປືອກເດ້. ເຮືອນຂ້ອຍກະຫຼາຍ ຫຼາຍຄົນເນາະ. ແມ່ນ ແຕ່ວ່າອັນນີ້ຫັ້ນ ເຂົາຫັ້ນແບບຈຸອ້າຍເອົາມາໃຫ້ນຳແດ່. ມາ ຄ່າຈຸອ້າຍເຂົ້າມານີ້ ມາຈັກເປົາລະ? ກະມີແຕ່ສອບໜຶ່ງ ແບບມັນເປັນສອບເລີຍເດ້ ມີທັງບ່າວຕຽງແມ່ນບໍ່? ແລ້ວນອກຈາກຫັ້ນລະແບບເຂົາຊິເອົາແບບປະມານ ເປັນປະມານ 3 ໂລບໍ່ ຫຼືວ່າ 4 ໂລ 5 ໂລ ປະມານນີ້ນະ. ໂດຍ ໂດຍ ກໍເລີຍໂຍດໄປໂຕນີ້ນຳເນາະ. ແມ່ນ ໂດຍ. ໂຕນີ້ເຮົາເກັບໄວ້ເຫິງກໍໄດ້ຢູ່ ເພາະວ່າມັນເປັນເຂົ້າເປືອກ ເຮົາບໍ່ໄດ້ສີກະ. ໂດຍ ເນາະ ໂດຍ. ເພາະວ່າຫຼາຍຄົນກໍຄືຮູ້ນະພີ່ນ້ອງ. ໂດຍ. ຖ້າວ່າກິນດີໆ ຖ້າວ່າບໍ່ມີເຂົ້າອັນນີ້ມາເລີຍກໍແມ່ນປະມານ 2 ເດືອນປາຍໆເນາະ. ໂດຍ. ເພາະມັນເປັນເຂົ້າເປືອກເດ້ ເຮົາສີສອງເປົານີ້ກໍຊິໄດ້ຢູ່ ບໍ່ຮອດສອບໜຶ່ງ. ບໍ່ຮອດ ບໍ່ເຕັມນະ ຢູ່ ແມ່ນ ຢູ່ ເຄິ່ງໜຶ່ງ ຢູ່ລາວໆນີ້ແຫຼະ ກໍບໍ່ຮອດ. ເພາະວ່າມັນຊິອັນນັ້ນ ເປືອກຊິຫຼາຍກວ່າເດ້. ແມ່ນ ແມ່ນບໍ່? ໂດຍ ແມ່ນຢູ່ ອີກບັດນີ້ອີກຢ່າງຫຼາຍຄົນເນາະ. ແມ່ນ. ໂດຍ ຂຶ້ນມາຮອບນີ້ມັນຮູ້ສຶກວ່າມັນຄືອ່ອນກວ່າເກົ່າບໍ່? ກໍມັນດົນແລ້ວເດ້ເນາະ. ນີ້ເດ້ ກໍມັນດົນແລ້ວເດ້ ມັນຄືເປັນໂຍດໆກວ່າເກົ່າບາດນີ້ເນາະ. ໂດຍ. ໂອ້ ຫັກເບິດແລ້ວພີ່ນ້ອງ ແຖວນີ້ເນາະ ລຸເບິດແລ້ວນະ. ໂດຍ ຈັກໜ້ອຍລະຕົກເຂື່ອນເດີ. ໂຍດລົງອີ່ຫຼີແຖວນີ້ ບໍ່ໄດ້ປູສາດ ນັ້ນນີ້ເດ້ແຖວນີ້ເນາະ. ໂດຍ. ຢຸດລົມມາບໍ່ໄດ້ນີ້ ຕີບຶ້ມບຶ້ມເລີຍ. ໂດຍ. ເນາະ. ໂດຍ. ກະແຫຼະ ຍັງບໍ່ທັນໄດ້ນັ້ນພີ່ນ້ອງເນາະ ຍັງບໍ່ທັນໄດ້ມີຫຍັງມາ. ໂດຍ. ກໍເລີຍຍັງເຫັນສະພາບເກົ່າສະພາບເດີມຢູ່. ໂດຍ. ເນາະ. ໂດຍ. ເອົາຊັ້ນເນາະ ໄປລົງນັ້ນໂລດໄດ໋ຊັ້ນເນາະ ເອົາເຂົ້າມາໂລດແລ້ວ ຈັກໜ່ອຍຝົນຕົກ ມັນມືດ. ໂດຍ. ຍ່າງແຖວນີ້ກໍສຽວຄືກັນເດ້ນີ້. ແມ່ນ. ເນາະ ຢ້ານມັນຫັກລົງນີ້. ໂອ້ຍ ມີແຕ່ໄມ້ອັນວ່າອັນໄລ່ຄັບ ອັນນີ້ກໍລຽງລຳນີ້ກໍໄດ້ ລຽງລຳມັນດອກມັນໄດ້. ອຶບ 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 ຝົນຕົກ ນ້ຳມັນໄປເບິດໄດ້ແຖວເນາະ. ແມ່ນ. ໄຫຼມານີ້ເບິດເລີຍ. ມື້ໃດມັນລົມແຮງໆນີ້ກໍແມ່ນປຽກບໍ່ໄດ້ເນາະ. ໂດຍ. ມື້ອັນວ່າລົມເນາະ ມື້ອັນລົມ ໂດຍ ມື້ນັ້ນເນາະ ປຽກເບິດ ປຽກເບິດເລີຍແຖວນີ້. ແມ່ນ. ຖືວ່າ ໂອ້ ພີ່ນ້ອງເອີຍ. ໂດຍ. ເນາະ ມາ ມາ ແລະ ມີແຕ່ເອົາອັນນີ້ເຂົ້າ ເອີ້ນລະບ່າວເຈົ້າດູ ລາວແບກໃຫ້ແດ່ ບ່າວບຸນແບກບໍ່ໄດ້ ລາວເຈັບ. Đừng nói hết đâu rồi nè. Đừng nói hết đâu rồi. ເອົາ ເອົາ ຈະເອົາຂຶ້ນເນາະ ມີໄຂ່ ໂດຍ ເຂົ້າເນາະ ໃຫ້ຫົວໜ້າໜ່ວຍເພິ່ນນີ້ແຫຼະ. ໄຫວບໍ່? ໄຫວບໍ່? ຊິຢູ່ຊ່ອຍ ໄດ້ບໍ່? ເອົາໄວ້ກ່ອນ ຫຼືວ່າປະຢູ່ລົດກ່ອນກໍໄດ້ ໂຕນີ້ນະ. ຮະ? ຊ່ອຍນ້າບ່າວກ່ອນ. ເອົາ ມັນແບກບໍ່ໄດ້ເລີຍ ຕັ້ງແຕ່ເຈັບອັນນີ້. ໂດຍ. ບໍ່ໄດ້ເລີຍດຽວນີ້ເນາະ. ຊ່ອຍ ຊ່ອຍ ຂ້ອຍເອົາເຂົ້າແມ່ຂ້ອຍໄປສີ ແລ້ວກໍເຮັດກະສອບຕົກ ແລ້ວກໍແຕກເບິດກາງທາງ. ສີມື້ໃດ? ມື້ ມື້ວານມື້ຊືນ ມື້ວານມື້ຊືນນີ້ ເພາະວ່າຂ້ອຍແບກມາໄວ້ເດ້. ບໍ່? ແບກຢູ່ບ້ານນີ້ ບັກໜັກໆຫັ້ນເພິ່ນ ແບກເອງ ຮອດບ່ອນກໍປົງປົງທຶມເລີຍ ແຕກກະສອບ. ເຂົາເອົາໃສ່ລົດໄປແມ່ນບໍ່? ບໍ່ ແບກໃສ່ບ່ານີ້ແຫຼະ. ແບກລົງຈາກເຮືອນບໍ່ ຫຼືວ່າແນວໃດ? ແມ່ນ ມາຈາກເຮືອນ ແລ້ວກະເອົາໄປບ່ອນເຂົາເຈົ້າສີໃຫ້ເດ້. ໄດ້ບໍ່? ມາ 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 ມາບຸນຍູ້ໃຫ້ກໍໄດ້ ມາ ມານ້ອງປອບ ມາພີ້ ມາ ຢ້ານເຮືອນລາວຫັກກໍພໍແລ້ວເນາະ. ເອົ້າ ໜຶ່ງ ສອງ ສາມ ເຮີ້ຍ ໄດ້ບໍ່? ໄດ້ ມັນເກາະບໍ່ນີ້ນະ? ເອົ້າ ເອີຍ ເອີຍ ບໍ່ຂຶ້ນນຳໄດ໋ ຢ້ານຫັກ. ອອກມາແລ້ວ. ຮະ? ມາ ນີ້ເນາະ ຢ່າມັນຫັກຄືກັນເດ້ທາງນັ້ນ. ດຶງເຂົ້າໄປໂລດ ໄວ້ໃນ ໄປນ້ອງປອບ ເອົາຂຶ້ນໄປ. ເອົາຊິ ໄດ້ຢູ່ຕິ? ໄດ້ຊິ. ຮຶບ ບ່າວກັນລະບ່າວໂຕນ້ອຍ ເຮີ້ ປໍ ຈົນນັ້ນ ສະເຕະມັນຕົງກິນເດີ ອ້າຍ ໂອເຄ ໄວ້ໃຫ້ກ່ອນ ໄດ້ແລ້ວ ມາ ລົງມາເອົານີ້ບາດນີ້ ເອົາ ມາ ເອົາປາກະປ໋ອງ ມີໄຂ່ເນາະ ໂດຍ ໂອ້ ຕີນລົດຮົ່ວຈັກນີ້ ໃສ ເປ ໝຸນເຂົ້າມານີ້ເນາະ ໂດຍ ຊື້ໜໍ່ໄມ້ກິນເລັກນ້ອຍ ເອົາບໍ່ໄວ້ແກງ? ຢ່າແຫຼະ ມີແລ້ວ ມີແລ້ວບໍ່? ເອົາ ໂດຍ ມີໄວ້ແກງເນາະ ໄປ ໄປ ໃຫ້ນີ້ ກິນກ່ອນ ເຈາະນ້ຳເນາະ ແພງບໍ່ເພິ່ນເຈາະ? 6 ລ້ານເດ້ 6 ລ້ານບໍ່? ໂອ້ ເພາະວ່າແຖວນີ້ມັນເຈາະອັນຈັກນ້ອຍໄດ້ເນາະ ມັນບໍ່ໄດ້ເຈາະແບບວ່າຈັກໃຫຍ່ເນາະ ແມ່ນແຫຼະ ໂອ້ ຈັກໃຫຍ່ ຈັກໃຫຍ່ນີ້ປະມານ 20 ປາຍລ້ານນີ້ 20 ປາຍ 20 ປາຍລ້ານເນາະ ຮຶບ ຮຶບ ຕື່ນເອົາໄວ້ລະ ບັນຍາກາດມັນເປັນຕານອນເນາະ ໄຫວແລ້ວ ກ້ອມນອນຄັກຄືຫຍັງນີ້ ເອົາໝົດຈັ່ງໃດເສຍ ອຶບ ອຶບ ໂອ້ຍ ໂອ້ຍ ເອົາໄດ້ຈົນຕື່ນເນາະ ເກືອບສູ້ຊີວິດ ເອົາໄດ້ຈົນຕື່ນພີ່ນ້ອງເອີຍ ໂດຍ ເນາະ ຢ້ານມັນລຸຢູ່ຈັກມື້ນີ້ ຍ່າງໄປຍ່າງມາ ໂດຍ ໂອເຄເນາະ ໂອ້ ໂອ້ ຕາຍ ດຽວ ມັນກະໂຍດແຮງຢູ່ເດ້ບ່ອນນີ້ເນາະ ໂດຍ ນ້ຳໜັກບໍ່ໄດ້ນີ້ກະຕົກປຸເດ້ເນາະ ໂດຍ ເປີດພັດລົມຊິໂຕ ເອົາໄວ້ ເອົາໄວ້ ອ້າຍ ຮ້ອນໆ ພີ່ນ້ອງເອີຍເນາະ ເອົາແມ່ໄປໃສຊະແມ່? ໄປພຸ້ນບໍ່? ຍັງບໍ່ໄດ້ມາບໍ່? ຕານອ້າຍ ຊາຍໂລດ ຊາຍໂລດ ຈັ່ງເຢັນໆແດ່ ເປັນໄດລະ? ສະບາຍດີອ້າຍ ສະບາຍດີລະ ເອີຍເນາະ ຕາຊຶ້ງໆຢູ່ ເພິ່ນບໍ່ສະບາຍ ບໍ່ສະບາຍບໍ່? ໂດຍ ເປັນໄຂ້ບໍ່? ໂດຍ ຫາກະເປັນນີ້ ເປັນມື້ນີ້ບໍ່? ກະເປັນຕັ້ງແຕ່ເມື່ອຄືນນີ້ແລ້ວ ໄດ້ກິນຢາກິນຫຍັງແລ້ວບໍ່ລະ? ຍັງ ຍັງຢູ່ ໂດຍ ບໍ່ມີບໍ່? ໂດຍ ຈັ່ງໃດຊະ ໂດຍ ບໍ່ມີເງິນຊື້ຢາເລີຍບໍ່ ຫຼືວ່າຈັ່ງໃດ? ກະວ່າຊິໄປຊື້ຢູ່ ແຕ່ວ່າຍັງບໍ່ມີລົດ ໃຫ້ນ້າເປົາໄປຊື້ໃຫ້. ຢາເບິດເລີຍ ຂອງມາບຸນກະບໍ່ໄດ້ມີຕິດລົດຊ້ຳດຽວນີ້ ໂດຍ ເນາະ ແຕ່ເກົ່າມີຕິດລົດຢູ່ ໂດຍ ດຽວນີ້ບໍ່ໄດ້ຊື້ໄວ້ ດຽວຊິຊື້ໄວ້ ໂດຍ ຕິດລົດຢູ່ພີ່ນ້ອງເນາະ ໂດຍ ເຈັບແຮງບໍ່? ວິນຫົວບໍ່ ຫຼືວ່າຈັ່ງໃດ? ວິນຫົວ ວິນຫົວ ເປັນໄຂ້ເນາະ ແຕ່ຈັກໜ່ອຍກໍໄປຊື້ຢາກໍໄດ້ ໂດຍ ເນາະ ໂດຍ ມີລົດລະບ່າວໄດ້ບໍ່ ມີບໍ່? ມີແລ້ວ ເນາະ ບໍ່ສະບາຍແລ້ວກໍໄດ້ນອນ ໂດຍ ຕາເຊື່ອໆຢູ່ ຄິດວ່າບັນຍາກາດອັນນັ້ນເປັນຕານອນນະ ບໍ່ແມ່ນເນາະ ໂດຍ ກໍຄືໄຂ້ຫັ້ນແຫຼະ ໂດຍ ເປັນໄຂ້ ເອົາ ມື້ນີ້ກໍຊື້ເຂົ້າມາໃຫ້ລາວ ແລ້ວກໍ ໂດຍ ມີໄຂ່ປາກະປ໋ອງ ໂດຍ ເນາະ ທາງອ້າຍລາວໃຫ້ຊື້ເຂົ້າມາໃຫ້ກ່ອນເນາະມື້ນີ້ ໂດຍ ກໍອ້າຍເພິ່ນເຫັນກໍ ໂອ້ຍເນາະ ໂດຍ ຍາມໃດເດ້ ທາງນ້ອງປັອບຊິໄດ້ມີເຮືອນມີຊານເນາະ ໂດຍ ແຕ່ວ່າອ້າຍເພິ່ນກໍໃຫ້ເວົ້າຊື້ນີ້ມາກ່ອນເນາະ ໂດຍ ຊື້ໝີ່ຊື້ເຂົ້າປາກະປ໋ອງມາໃຫ້ນ້ອງປັອບ ໂດຍ ກິນກ່ອນ ພໍມີແຮງໄປເສຍຫຍ້າເນາະ ໂດຍ ກິນແຕ່ໜໍ່ໄມ້ຫຼາຍກໍເມື່ອຍເດ້ເນາະ ໂດຍ ໂອ້ ໜໍ່ໄມ້ນີ້ອາຫານຫຼັກເດ້ເນາະ ແມ່ນ ເບິດແກງແຕ່ຜັດ ເບິດຜັດ ແມ່ນ ເບິດຕົ້ມ ໂດຍ ກິນຫຼາຍກໍບໍ່ດີຄືກັນໄດ໋ໜໍ່ໄມ້ ໂດຍ ແຕ່ວ່າມັນເຮັດໃຫ້ມັນຈຳເປັນເນາະ ໂດຍ ບໍ່ກິນກໍບໍ່ໄດ້ເນາະ ແມ່ນ ຫຼັກໆກໍຄືໜໍ່ໄມ້ຫັ້ນແຫຼະ ຢູ່ໃສຄືກັນນະ ບໍ່ແມ່ນວ່າແຕ່ຢູ່ພີ້ນະ ໂດຍ ເນາະ ຢູ່ທາງບ້ານຄືກັນ ໂດຍ ເພາະວ່າຍາມນີ້ ຍາມດຳນາຊ້ຳ ແຮ່ງກິນແຕ່ໜໍ່ໄມ້ ໂດຍ ຢູ່ບ້ານກໍດຳນາເດ້ ເລີ່ມດຳນາແລ້ວເດ້ ຝົນຕົກ ໂດຍ ເນາະ ດຳສອງມື້ແລ້ວຢູ່ບ້ານກໍໄດ້ ອ້າຍຫາກໍມາບໍ່? ຮະ? ບໍ່ໄດ້ມາແຕ່ດົນ ແຕ່ກີ້ພຸ້ນແຫຼະ ອໍ ໂດຍ ຄິດວ່າເມືອແລ້ວ ບໍ່ ໂດຍ ຍັງບໍ່ທັນໄດ້ເມືອເນາະ ໂດຍ ອີກ ສີ່ຫ້າມື້ພຸ້ນແຫຼະ ໂດຍ ຄ່ອຍວ່າກັນ ໂດຍ ເນາະ ບໍ່ທັນໄດ້ເມືອ ພຸ້ນແຫຼະ ເພິ່ນມີແຕ່ທາງບ້ານແລະດຳເນາະ ບໍ່ໄດ້ດຳນາດອກ ບໍ່ໄດ້ເຮັດນາແຕ່ເຫິງນະ. ອໍ ໂດຍ. ມີແຕ່ເມຍເຮັດ ໂດຍ ບໍ່ໄດ້ເຮັດໄຮ່ເຮັດນາ. ໂດຍ. ເຮັດໄປຊີ້ແຫຼະ. ໂດຍ. ເນາະ ບໍ່ເປັນແລ້ວດຳນາດຽວນີ້. ໂດຍ. ລືມໄປແລ້ວເນາະ. ໂດຍ. ຖາມວ່າລືມບໍ່ ກໍບໍ່ລືມດອກ ແຕ່ວ່າມັນຊິເມື່ອຍກວ່າເກົ່າຫັ້ນນະ. ໂດຍ. ບໍ່ໄດ້ເຮັດເຫິງເດ້. ໂດຍ. ເອົາຊະເນາະ ມີແຕ່ວ່າພຸ້ນແຫຼະ ມື້ໜ້າບ່າວບຸນຈັ່ງຊິມາໃໝ່ເດີ. ໂດຍ. ມື້ນີ້ກະນີ້ແຫຼະ ຂອງນີ້ກະເປັນເງິນທາງອ້າຍລອງເດີ. ໂດຍ. ລາວຢູ່ພຸ້ນແຫຼະ ເມກາເນາະ USA ພຸ້ນແຫຼະເນາະ. ໂດຍ. ຝາກເງິນມາໃຫ້ບ່າວບຸນຊື້. ໂດຍ. ເອົາມາໃຫ້ເນາະ. ໂດຍ. ມີແຕ່ໃຫ້ເຈົ້າຝາກຂອບອົກຂອບໃຈທາງອ້າຍເພິ່ນແດ່ເດີ. ໂດຍ. ອ້າຍເພິ່ນຊື່ຫຍັງອະ? ຊື່ລອງ. ຊື່ລອງບໍ? ໂດຍ. ຂອບບຸນຂອບຄຸນທາງອ້າຍລອງ ທາງຜູ້ໃຫຍ່ໃຈດີເພິ່ນຫຼາຍໆເດີ ທີ່ຊື້ເຂົ້າ ແລ້ວກະຊື້ຂອງກິນມາໃຫ້ນ້ອງເດີ. ຂໍໃຫ້ໄປໃສມາໃສເດີນທາງປອດໄພເດີ. ຂໍໃຫ້ອ້າຍເພິ່ນລ່ຳໆລວຍໆ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງເດີ. ຂໍໃຫ້ການງານຈະເລີນຮຸ່ງເຮືອງ ຂໍໃຫ້ຊີວິດດີກວ່າເກົ່າເດີ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ພະເຈົ້າອວຍພອນ. ໂດຍ. ໂດຍ. ສາທຸເນາະ. ໂດຍ. ມີແຕ່ວ່າຕິດຕາມເບິ່ງນຳກັນວ່າຊິມີຫຍັງອີກຕໍ່ໄປພີ່ນ້ອງເນາະ. ໂດຍ. ຝົນຕົກລົງມາກໍປຽກເບິດ ລາວກໍໄດ້ເນາະ. ໂດຍ. ຕອນນີ້ນ້ອງຊາຍບໍ່ໄດ້ຢູ່ແລ້ວ ເທົ່າກັບນອນຈັກຄົນບັດນີ້? ກະນອນປະມານຫົກຄົນ. ຫົກຄົນ. ໂດຍ. ແລະດຽວນີ້ຂ້ອຍບໍ່ໄດ້ນອນລະ ມີແຕ່ສີ່ຄົນ. ເຈົ້ານອນເຮືອນໃຜນະ? ເຮືອນຍ່າ? ນອນເຮືອນນ້າບ່າວ ເພາະວ່ານ້າບ່າວຫັ້ນເພິ່ນໄປວຽກ. ໂດຍ. ແຕ່ວ່າເສື້ອຜ້າເຈົ້າຢູ່ພີ້ຄືເກົ່າ? ໂດຍ. ແຕ່ວ່າໄປນອນຫັ້ນຊື່ ໆ. ໂດຍ. ປົກກະຕິເຈົ້ານອນໝ່ອງຂາດແມ່ນບໍ່? ແມ່ນ. ໃຄດອກ ຕົວນ້ອຍຢູ່ ມັນຢູ່ໄດ້ຢູ່. ໂດຍ. ນ້ຳໜັກຄືບ່າວບຸນນີ້ບໍ່ໄດ້ເດ້ນີ້. ໂດຍ. ຢຽບອັນນີ້ກໍຈົນຕື່ນຢູ່ນີ້ກໍໄດ້. ໂດຍ. ເນາະ ຢຽບໝ່ອງກະພາກນີ້. ໂດຍ. ຈົນອ່ອນເນືອບລົງໂລດ. ໂດຍ. ເນາະ ນ້ຳໜັກກໍຊິເຂົ້າ 80 ແລ້ວ. ໂດຍ. ອັນວ່າອ່ອນເຂົ້າ ອ່ອນເຂົ້າກະພາກແນວນີ້ກໍໄດ້ເນາະ. ໂດຍ. ເອົາ ໄປຊະເນາະ ມີແຕ່ວ່າຈັ່ງໃດກໍດຽວມາຫາໃໝ່ເດີ. ໂດຍ. ກໍຢູ່ດີມີແຮງເນາະ. ໄປ ໂດຍ ນ້ອງປັອບ ສະບາຍດີເດີ. ໂດຍ ສະບາຍດີເດີ. ໂອເຄເນາະ ດຽວພໍ້ກັນໃໝ່ເຮົາ. ໄປ ໄປ ລົງກ່ອນບາດນີ້. ໄປຊະເນາະ ມີແຕ່ວ່າສຳລັບຄລິບນີ້ກະລ່ຳລາເດີເນາະ ຊື້ເຂົ້າມາໃຫ້ທາງນ້ອງປັອບເນາະ ທັງເບິດກະເບິດລ້ານໜ້ອຍໆເນາະ ຊື້ມາໃຫ້ທາງນ້ອງປັອບເນາະ. ຈັ່ງໃດກໍຂອບຄຸນຂອບຄຸນທາງອ້າຍຫຼາຍໆເດີເນາະ ທາງອ້າຍລອງເນາະ ທີ່ໄດ້ຝາກເງິນມາຊື້ເຂົ້າຂອງໃຫ້ທາງນ້ອງປັອບເນາະ. ເອົາ ດຽວຈັ່ງໃດເຂົ້າມາຫານ້ອງລາວໃໝ່ເນາະ. ສຳລັບມື້ນີ້ກະພົບເຈີກັນໃໝ່ພີ່ນ້ອງເນາະ. ໄປແລ້ວເດີເນາະ ໄປແລ້ວ. ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ຄຶ້ມຟ້າຄຶ້ມຝົນມາແລ້ວ ໄປ.